ເຮີ້ຍ ຜູ້ເຈົ້າມາຫຍັງ? ເຮີ້ຍ ມາຫຍັງ? ເຮີ້ຍ ມານີ້ເວີຍ ຈື່ກັນບໍ່? ເອີຍ ພີ່ນ້ອງ ຍັງວ່າເຫັນມານີ້ ພາກັນເຊົາເມື່ອຍຢູ່ນີ້. ເຮີ້ຍ ເຈົ້າມາຫຍັງ? ອໍ ໂທ້ເນາະ ພີ່ນ້ອງເອີຍ ນີ້ ໂອ້ ຊ່າງຫາເງິນຫາຄຳໃສ່ກັນ ນີ້ປັບໝາກສິບເລີຍເນາະນີ້ນະ. ພຸ້ນ ປາໂທ້ ພີ່ນ້ອງເອີຍ ຄົບກັນແລ້ວບໍ່ຄົນເຮົານະ? ຄົບແລ້ວ ຄົບແລ້ວເນາະ. ຄົບກໍຊິເວົ້າເລື່ອງເອົາເງິນເອົາຄຳໃຫ້ກັນ ແລ້ວກໍຈະຍ້າຍ ນີ້ ໂດຍ ໂດຍ ໂດຍ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍເນາະ. ຕອນນີ້ສາວນົກເພິ່ນກໍຊິໄປນອນປ່ານຳພີ່ນ້ອງເອີຍເນາະ ໄປພາເດັກນ້ອຍແຕ່ງຢູ່ຄົວກິນພີ່ນ້ອງເອີຍ ເບິ່ງອ້າຍເຟືອງເນາະ. ນີ້ເຮົາກໍກຽມພາວເວີແບັງ ກຽມອີ່ຫຍັງຕ່າງ ວ່າເລື່ອງການຫາຢູ່ຫາກິນເນາະ ບ່າວບຸນນຳກໍເນັ້ນນີ້ພີ່ນ້ອງເອີຍ ກະແຕັບເນາະ ຫຼືວ່າກັບດັກນັ້ນເອງພີ່ນ້ອງເອີຍເນາະ. ນີ້ຈຳນວນ 30 ປາຍ ເບິ່ງ 20 ບວກກັບຢູ່ພຸ້ນເປັນ 30 ປາຍລະ. ຖືວ່າຈະກຽມເດີນທາງ ສອງຜົວເມຍເຮົາຈະໄດ້ໄປນອນປະມານສອງຄືນພີ່ນ້ອງເອີຍເນາະ. ຫຼັງຈາກນັ້ນກໍຊິແມ່ນໄປ ຂ້າມໄປຫາອັນພີ່ກຳແຫງ ແລ້ວກໍເອື້ອຍວາສະໜາເນາະ ຢູ່ທາງພຸ້ນລະ ທາງຊຽງຄານພີ່ນ້ອງເອີຍ ຜູ້ທີ່ເພິ່ນເຄີຍຊ່ວຍເຫຼືອບ່າວບຸນນຳໃນຕອນທີ່ຊັກເຄື່ອງເນາະພີ່ນ້ອງເນາະ ຊັກເຄື່ອງ. ໂອ້ ພີ່ນ້ອງເອີຍ ເປັນອ້າຍເປັນເອື້ອຍທີ່ຈິງໃຈຕໍ່ບ່າວບຸນນຳທີ່ສຸດໃນຊ່ວງນັ້ນເນາະ ຕອນທີ່ລູກຊາຍບຸນມີໄປເຂົ້າໂຮງພະຍາບານນະພີ່ນ້ອງເອີຍ ເພິ່ນກະໄດ້ເອົາເຄື່ອງເອົາຂອງໄປຊັກເປັນກັນເອງເລີຍ. ຕອນນັ້ນເພິ່ນກະເຮືອນເຊົ່າເດ້ພີ່ນ້ອງເອີຍ ມາຕອນນີ້ເພິ່ນກໍຟື້ນຕົວຂຶ້ນໄດ້ເນາະ ແລ້ວກໍມີຫໍມີເຮືອນ ມີ ໂອ້ ທຸກຢ່າງພີ່ນ້ອງ ບໍ່ມີໜີ້ບໍ່ມີສິນແລ້ວ. ສະນັ້ນກໍຈະໄປສະແດງຄວາມຍິນດີກັບເພິ່ນ ແລ້ວກໍເປັນການໄປທັກທາຍເປັນປີແລ້ວພີ່ນ້ອງ ເອົາລູກຊາຍບຸນມີໄປຢາມເອື້ອຍວາສະໜາ ແລະ ເອື້ອຍຄຳແຫງ ລະອ້າຍຄຳແຫງເນາະ. ຖືວ່າມື້ນັ້ນກໍມີຫຼາຍຄົນເດ້ພີ່ນ້ອງທີ່ວ່າຊ່ວຍເນາະ ປັດໄຈຫຼັກໃນການຊ່ວຍລູກຊາຍບຸນມີນັ້ນກໍຄືແມ່ເຈຍວອນເນາະ ຍາແມ່ເຈຍວອນຢູ່ທາງສະຫະລັດອາເມລິກາ ເພິ່ນກໍສົ່ງເງິນມາຊ່ວຍໃນການປິ່ນການປົວນີ້. ຍາແມ່ຈັນດາລີ ຄຳວົງສາ ແມ່ອະລຸນສີເບາະນີ້ ຫຼາຍໆທ່ານ ແມ່ກິມ ອຸປະຈັນນີ້ ແລ້ວກໍມີທາງຍາແມ່ນ້ອຍ ແມ່ນຫຍັງເກາະ ຍາຢູ່ ເພິ່ນມາຢາມເຮົາຢູ່ໂຮງໝໍຫັ້ນນະ ຍານ້ອຍ ຍານ້ອຍຂອງນ້ອງຊີໂນເບາະ ປະມານນີ້ລະພີ່ນ້ອງເນາະ ຍານ້ອງຊີໂນເນາະ ຍານ້ອງຊີໂນແດ່ ແລ້ວກໍຕະຫຼອດ ໂອ້ ຫຼາຍໆທ່ານເນາະ ແລ້ວກໍຕະຫຼອດຮອດການຊ່ວຍເຫຼືອຂອງອ້າຍໃຫຍ່ຄຳແຫງ ແລ້ວກໍທາງເອື້ອຍ ໂອ້ ເພິ່ນມາຊື້ຢາ ໂອ້ ໂດຍ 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 ເດີ ເຝົ້າເຮືອນຖ້າເດີ ອ້າຍຊິໄດ້ໄປອັນນັ້ນ ຊິໄດ້ເອົາກະແຕັບເອົາຫຍັງໄປໃສ່ໃຫ້ເຂົາ ໄອ້ເຟືອງມັນອາດຈະມາເດີ ເບິ່ງຖ້າ ແລ້ວອ້າຍຊິເອົາອັນພໍ່ເຖົ້າມານອນເຝົ້າເດີ ອັນນັ້ນພໍ່ເຖົ້າ ພີ່ນ້ອງເພິ່ນມາຊື້ຢາເນາະ ເພິ່ນມາຊື້ຢາ ຢູ່ເທິງພີ້ບອກກັນເດີ. ພີ່ນ້ອງ ຈັ່ງຊັ້ນເນາະ ພີ່ນ້ອງເນາະ ຂາຍຢາກ່ອນ ກ່ອນເດີນທາງ ພີ່ນ້ອງເອີຍ ເອົາເງິນໄປຊື້ຂອງຢູ່ຂອງກິນ ເອົາໄວ້ຊື້ຂອງຢູ່ຂອງກິນໃຫ້ເຂົາເຈົ້າຈັ່ງຊີ້ແຫຼະເນາະ ໄປ. ພີ່ນ້ອງເອີຍ ແລ້ວໆເນາະ ພວກເຮົາກໍໄດ້ຂາຍຢູກຂາຍຢາ ທາງແມ່ເພິ່ນກໍມາເອົາ ເພາະວ່າເພິ່ນກໍຢູ່ໃກ້ໆນີ້ ເພິ່ນເຮັດສວນໝາກໂມນຳແຖວ ພີ່ນ້ອງເອີຍເນາະ ເຮົາກໍໄດ້ຂາຍໄປຫຼາຍພໍສົມຄວນ. ໂອ້ ພີ່ນ້ອງເອີຍ ເບິ່ງດູເນາະ ໄດ້ຈັກແສນ ເບິ່ງດູ ນັບດູ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອເຄ ພີ່ນ້ອງເອີຍ 600,000 ເອົາໄວ້ໄປຊື້ປາຊື້ຫຍັງໃຫ້ເຂົານີ້ແຫຼະ. ຊ່ວຍກັນພີ່ນ້ອງເອີຍ. ນີ້ ຢາຂອງເຮົາກໍ ໂອ້ ໃກ້ຊິໝົດລະພີ່ນ້ອງ ໂຕທີ່ເຮົາຜະລິດອັນເປັນແຄບຊູນ ເປັນອັນໂຕສຳເລັດຮູບເນາະ. ແຕ່ລະມື້ກໍພໍໄດ້ຂາຍ ເຂົາເຈົ້າມາເອົາພີ່ນ້ອງເອີຍເນາະ. ເພາະວ່າທຸກຢ່າງໃກ້ຈະສຳເລັດລະເນາະ ທຸກຢ່າງໃກ້ຈະໄດ້ເປັນທາງການລະພີ່ນ້ອງເອີຍ. ຂະໜາດບໍ່ເປັນທາງການ ເຂົາເຈົ້າກໍຍັງມາເອົາຄູ່ມື້ຄູ່ມື້ພີ່ນ້ອງເອີຍເນາະ. ຈັ່ງໃດເຮົານະ ເປແມ່ຈັນດາລີ ບຸກເລີຍມື້ນີ້. ມີອັນພາຍທາງຫຼັງບໍ່? ມີບໍ່? ໂອເຄ ບັກອາຍເປັນຜູ້ເປໂຕໜັກນະ. ເອີ ນ້ອງເບິ່ງ ກະແຕັບໃສ່ຂອງນ້ອງໄດ້ບໍ່? ກະແຕັບ ບໍ່ມີໂບໂລໃຫຍ່ເນາະ. ຮະ ຈັ່ງຊັ້ນແຫຼະພີ່ນ້ອງ ແຖວກໍຊິກຽມເດີນທາງ ວ່າກັນຕອນຕໍ່ໄປເນາະພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວເຮົາກໍໄດ້ເດີນທາງມາຮອດນີ້ພີ່ນ້ອງເອີຍ. ປ້າໂທ້ ອີຫຼາກອີເຫຼືອ ສຸດຍອດເລີຍພຸ້ນ ປວດແຂນໝົດພີ່ນ້ອງເອີຍ. ທາງທຸລະກັນດານເຫຼືອເກີນ. ບ່າວບຸນນຳກໍຊິໄດ້ເປນີ້ ກໍແບກອັນນັ້ນແຫຼະພີ່ນ້ອງເອີຍ. ໂອ້ ຂຶ້ນໄປພຸ້ນແຫຼະ ເປົ້າໝາຍເຮົາ. ໂອ້ ເຖິງພຸ້ນແຫຼະພີ່ນ້ອງເອີຍເນາະ. ໄປ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ຕອນນີ້ພວກເຮົາໄດ້ເດີນທາງມາຮອດຕີນພູແລ້ວພີ່ນ້ອງເອີຍ. ມາຮອດນີ້ກໍເມື່ອຍອີກແລ້ວພີ່ນ້ອງ. ປ້າໂທ້ ມື້ນີ້ແດດຮ້ອນຂະໜາດເລີຍ ທັງເປເຄື່ອງແດ່. ເຮີ້ຍ ເມື່ອຍອີ່ຫຼີເລີຍມື້ນີ້. ສະເໝີຍໜ້ອຍໜຶ່ງກ່ອນເບາະ. ເອີ ອີ່ບຸນຫຼອດ ເອີຍ ໂອ້ ສະເໝີຍປານນີ້ກ່ອນ ແລ້ວຄ່ອຍເດີນທາງຕໍ່ພີ່ນ້ອງເອີຍເນາະ. ແລ້ວເປົ້າໝາຍເຮົາ ໂອ້ໂທ້. ພີ່ນ້ອງເອີຍ ມື້ນີ້ກໍແປກພິເສດພີ່ນ້ອງເອີຍ ເມື່ອຍ ເມື່ອຍພີ່ນ້ອງ. ຫຼັງຈາກພັກຜ່ອນ ກິນນ້ຳກິນໃນກັນ ຢັນຂຶ້ນພູຕື່ມພີ່ນ້ອງບາດນີ້. ໄປກັນເລື້ອຍໆພີ່ນ້ອງເນາະ. ໄປ ກຽມເຄື່ອງເດີນທາງ ວ່າກັນຕໍ່ໄປພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ເຫື່ອແຕກເຫື່ອໝາງ ມື້ນີ້ຖືວ່າຮ້ອນຫຼາຍພີ່ນ້ອງ. ຂຶ້ນມາປົກກະຕິເຮົາບໍ່ເຄີຍພັກຈັກເທື່ອ ເທື່ອນີ້ເຮົາຈະຕ້ອງໄດ້ພັກພີ່ນ້ອງເອີຍ. ຮ້ອນຫຼາຍເນາະແມ່. ໄປ ເດີນທາງໄປພັກອີກທີ. ໂອ້ຍ ໂທ້ໂຫ ພີ່ນ້ອງເອີຍເນາະ ພັກຜ່ອນກັນພີ່ນ້ອງ. ໂທ້ ສາວນົກກໍໄດ້ ພັກຢູ່ກ້ອງກົກໄຮນີ້ແຫຼະພີ່ນ້ອງເອີຍ. ໂອ້ ໄມ້ກຳລັງຫຼົ່ນເດ້ນີ້ນະ. ພຸ້ນ ຍັງບໍ່ທັນເຂົ້າປ່າເທື່ອ ຮອດເຂົ້າປ່າແລ້ວກໍເລີ່ມເຢັນແລ້ວພີ່ນ້ອງເອີຍ. ໂອ້ ອັນນີ້ແຫຼະພີ່ນ້ອງ ພາວະໂລກຮ້ອນມັນເກີດຈາກອັນຕົ້ນໄມ້ໃບຕອກຕາຍນີ້ແຫຼະພີ່ນ້ອງເອີຍ. ເມື່ອກ່ອນເຂົ້າມາເຂດນີ້ຍັງເຢັນ ດຽວນີ້ເຂົ້າມາຊິມີຫຍັງນີ້ ປ່າກ້ວຍ ຮ້ອນ. ຮະ ພີ່ນ້ອງເອີຍ ວ່າກັນຕໍ່ໄປເນາະ. ຮາດໂທ້ ພີ່ນ້ອງເອີຍ ຄວາມຮ້ອນມາຄັ້ງນີ້ແມ່ງານ ໂທ້ໆ ຮ້ອນຂະໜາດແລ້ວພີ່ນ້ອງເອີຍ. ສູ້ໆ. ຮອດບ່ອນທີ່ເຮົາຈະພັກອີກບ່ອນໜຶ່ງພີ່ນ້ອງ. ໂອ້ ຖືກຈັກບ່ອນລະ ພັກມານີ້ ໜຶ່ງ ພໍ່ຫວານ ສອງ ມັນລຸ່ມ ສາມ ກົກໄຮ ສີ່ ບ່ອນນີ້ພີ່ນ້ອງເອີຍເນາະ. ໄປເບິ່ງອັນບ່ອນທີ່ວ່າພັກ. ເຮົາຈະມາພັກຢູ່ໝາກຫີນນີ້ແຫຼະພີ່ນ້ອງ ມັນກະເຢັນດີ. ໃຫ້ມັນຄາຍພີ່ນ້ອງເອີຍ. ປາໂທ້ ໂອ້ ພີ່ນ້ອງ ຮ້ອນຂະໜາດພີ່ນ້ອງເອີຍ. ພັກຜ່ອນກິນນ້ຳກິນໃນ ແລ້ວກໍກຽມເດີນທາງວ່າກັນຕໍ່ໄປພີ່ນ້ອງເນາະ. ເຮີ້ຍ ຜູ້ເຈົ້າມາຫຍັງ? ເຮີ້ຍ ມາຫຍັງ? ເຮີ້ຍ ມານີ້ໄວ ຈື່ກັນບໍ່? ເອີຍ ພີ່ນ້ອງ ຍັງວ່າເຫັນໝາມານີ້ ພາກັນເຊົາເມື່ອຍຢູ່ນີ້. ເຮີ້ຍ ເຈົ້າມາຫຍັງ? ຮະ ເຈົ້າມາຫຍັງ? ເຈົ້າມານຳໃຜ? ຫຶ ເຈົ້າມານຳໃຜ? ເອີ ນຳໂຄກພີ່ນ້ອງມານີ້ ມັນມີຄົນມາເດ້. ເຮີ້ຍ ຜູ້ໃດມາພີ່ນ້ອງ ເບິ່ງກ່ອນເນາະ. ເຮົາໄປລີ້ໄປ ໄດ້ຍິນສຽງມາພຸ້ນພີ່ນ້ອງ. ເຮົາໄປລີ້ຫັ້ນ ລາວເບິ່ງວ່າເຂົາຊິວ່າຊັ້ນເດີ. ໄປລີ້ ແຕ່ວ່າເຄື່ອງປານນີ້ເຂົາຊິເຮັດຊັ້ນເດີ. ໄປ ເອີ ຢ່າ ບໍ່ ເຮົາໄປລີ້ ເຮົາບໍ່ກ່ຽວ. ໂອ້ຍ ເສຍຫຼັກ ຜູ້ໃດມາ ໄປລີ້ກົກໝູ່ ກົກໝູ່. ເຮີ້ຍ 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 ກົກໝູ່ ກົກໝູ່ ເຮີ້ຍ. ບໍ່ ເຮົານັ່ງນີ້ກໍໄດ້ ເຮົາຊູມກ້ອງເບິ່ງ ເອີ ເຂົາຈະວ່າຊັ້ນເດີ. ເຄື່ອງເຮົາປະ ມັນເຂົ້າມາຫຍັງເຂົາ? ໂຕໜຶ່ງມານີ້. ມາແລ້ວ ມາແລ້ວ ມາແລ້ວ. ເຂົາບໍ່ເຫັນເຮົາເທື່ອ ເອົາໄອ້ເຟືອງມາຫຍັງ? ເຫັນແລ້ວ ເຫັນແລ້ວ. ເອີ ເຂົາເຫັນແລ້ວ. ຜູ້ເຈົ້າມາຫຍັງ? ຜູ້ເຈົ້າມາຫຍັງ? ຜູ້ເຮົາໄປຫາຜູ້ເຈົ້າ. ບໍ່ແຮງເທື່ອຕິ. ໝົດແລ້ວ ຢານະ. ເອີ ອີພໍ່ລະເປກະແຕັບມາຊິມາຫາພວກລູກ. ມື້ອື່ນຊິມາ. ເອີ ມື້ຊິມາ. ແລ້ວຢາບໍ່ແຮງເທື່ອຕິ? ບໍ່. ໂອ້ ໂອ້ ກັນ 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 ກັນ. ເອົ້າ ບໍ່ນີ້ເນາະ ເອົາຜ່ານນີ້ ຖືວ່າສະເປົາໝົດ ບໍ່ນັ້ນຕິ ຊິບໍ່ເນົ່າໜຶ. ໂອ້ ຕັກ ຕັກແລ້ວລົງມາ. ເບິ່ງ ແຮງບໍ່ ໃກ້ເບິ່ງດູ. ໂອ້ ໄອ້ເອກ ເບິ່ງຊັ້ນ ຢູ່ເທິງຫັ້ນບໍ່ທ່ານນັ້ນເດີ. ເອົາມາໝົດ. ໂອ້ ເຈັດເປົາ ຄົນລະເຈັດຄົນ. ໄດ້ທີ່ເຈັດເປົາ. ໝົດລູກເລີຍສອງ. ຊັ້ນໃຫ້ຊະໃດ ໄປຕາກ ເບິ່ງ ເອົາໝົດແທ້ໆລະ. ເອົາກໍໝົດແທ້ ທົ່ວໂລກເລີຍໄປ ທົ່ວໂລກ. ບ້າ ຍັງທົ່ວໂລກກໍໄດ້. ໂອ້ ຍັງດິບໆໜຶ່ງ. ໂອ້ ດິບແທ້ ມັນບໍ່ມີບ່ອນຕາກ. ເອົາໄປຕາກໄດ້ ບໍ່ຕາກມັນເນົ່າເດ້. ອ້າວ ຄຸນເຮົາວ່າເຫັນຈັກສອງສາມບ່ອນ ນ້ອຍ ນີ້ ບ່ອນເຍີະມີແຕ່ບ່ອນດຽວຫັ້ນແຫຼະ. ຊັ້ນແນ່ ຊັ້ນເອົາລົງໄປປະຢູ່ເຮືອນພໍ່ຫວານຫັ້ນ ແລ້ວຕາກຫັ້ນກ່ອນເດີ ຕາກຢູ່ໜ້າຫັ້ນເດີ. ນີ້ ຜ້າບັດນີ້ ຕາກ ຊັ້ນສອງຜົມ ຕາກໄປ ຕາກໄປມື້ນີ້ແທ້ມັນບໍ່ໄດ້ ຄັນມື້ອື່ນແທ້ເນາະ. ເອົາຊັ້ນກະ ເອົາໄປຕາກໃຫ້ບໍ່ໄດ້. ເນາະ ໝົດເລີຍ ຖ້າໄປຊອກໝົດເລີຍ. ເຂົ້າຢູ່ເທິງຍັງມີຢູ່? ຍັງປະມານ 2 ໂລ 3 ໂລ ເຂົາປະໄວ້. ໂອ້ຍ ຕາຍ ຈິເຮັດຈັ່ງໃດ ຕັດລໍໝົດແລ້ວ ມັນບໍ່ມີ ບໍ່ມີເຈັດເດີ. ຊັ້ນເຮົາກໍໃຫ້ຕາມຄວາມເໝາະສົມເນາະ ເຂົາເນາະ. ເຈັດເປົາເຮົາກໍໄລ່ທຳ ເຮົາກໍຈັກ ເຈັດເປົາ ເຈັດເປົາເຄິ່ງ. ບາງຊັ້ນກໍແນວໃດເຮົາກໍໄດ້ມາແລ້ວເນາະ ຈົນມາຮອດພີ້ແລ້ວ. ແລ້ວຜູ້ໃດນອນເທິງນະ? ບໍ່ມີໃຜນອນ ບໍ່ມີຜູ້ນອນແລ້ວ ເປເຄື່ອງໝົດ. ແລ້ວເຂົ້າອັນນັ້ນເດີ ເຂົ້າເອົາໄວ້ຢູ່ເຮືອນອັນພໍ່ບ້ານນັ້ນ ເປົາໜຶ່ງ 50 ໂລ ເອົາຕ່າງມາເມື່ອວານນີ້ກໍ ມີໝາກໂມເດີ ລົງໄປແລ້ວໄປພາກິນແລ້ວໄດ້ໝາກໂມເດີ. ຍ້ອນ ອາຄຸນເປມາເມື່ອຄືນສີ່ໜ່ວຍ. ອໍ ເມື່ອຄືນອ້າຍຄຸນມານີ້ ມາ ຈະເດີອ້າຍເອກ. ໂອ້ຍ ແນ່ ປ້າເນາະ ເຮັດເສື້ອເດີ ເບິ່ງ ປ້າເນາະ ແຖວເຮົາກໍກະເທິກກະເທີນຈົນຊິຮອດແລ້ວພີ່ນ້ອງເອີຍ. ຄັນມີຫຼາຍແທ້ບໍ່ນີ້ ຄັນມັນມີ ເຮົາໄປເຮັດອັນນັ້ນບໍ່ ເຮັດຄລິບໄປຫາກິນຢູ່ປ່າບໍ່ ນີ້ໄດ້ກໍໄດ້ມາຮອດພີ້ແລ້ວ. ກໍວ່າແນວໃດເຮົາກໍວິດນັ້ນແຫຼະ. ເຮົາຂຶ້ນໄປອັນນອນຊົມບັນຍາກາດຢູ່ປ່ານີ້ບໍ່? ເນາະ ໄປບໍ່? ເຮົາໄປນອນສັກກະແຕັບໄປ ໄປບໍ່? ເນາະ ຄັນມີຫຼາຍແທ້ ໂອ້ ໄປຫາໝາກປີກສັກກະແຕັບເນາະ ອ້າຍຍົກເນາະ. ຄືໝົດແລ້ວອັນບໍ່? ເນາະ ໝົດເລີຍນະ ເຫຼືອແຕ່ເຄືອດຽວນີ້ເນາະ. ໄປໝ້ຽງພຸ້ນແຫຼະ ຄັນໄປເອົານະ ເອົາໝ້ຽງ ໂອ້ຍ ໝ້ຽງບໍ່ລ່ອນເປ້ ໂອ້ ເນາະ ແຕ່ຊ້ຳ ເບິ່ງ ສັນທານ ຖ້າພໍ່ບຸນໄທມາແລ້ວເຮົາເອົາເງິນນ້ອງໆ ພໍດີເອົາເງິນມາເທົ່າໃດ ລ້ານປາຍແມ່ນບໍ່? ສ່ຳນີ້ແຫຼະເນາະ ເຂົາເນາະ ເຈັດເປົາ. ເພາະວ່ານກໍຢູ່ຫັ້ນ ມື້ແລງລາວຕ້ອງເມືອ. ແນວໃດກໍແນວເຮົາມາແລ້ວ ຕັ້ງເຮົາສັກກະແຕັບຫາກິນນີ້ເລີຍເນາະ. ໂອ້ຍ ເສື້ອຢູ່ ເສື້ອນອນໜາວ. ບໍ່ ຄັນເຂົາໄປຊອກ ມັນ ຄັນວ່າວິດບ່ອນຍາກເລີຍ ຍາມມັນເນາະ ມີແຕ່ບ່ອນງ່າຍ. ຄັນວ່າມີຢູ່ເຂດນີ້ ເຮົາກໍຊິດຶພາເຂົາໄປຂຶ້ນນະ ມັນບໍ່ມີເລີຍ. ອັນນ້ອຍໝ້ຽງກໍບໍ່ມີແຫຼະ. ອັນນ້ອຍກໍມັນນ້ອຍສ່ຳໂປ້ມືໂປ້ຕີນ ມັນບໍ່ແມ່ນແນວໂຕຂາວ ບໍ່ແມ່ນແນວມັນໂຕຜູ້ ບໍ່ແມ່ນໂຕແມ່. ໂຕຜູ້ມັນ ກໍຄືອັນເຮົາຕັດມັນເດ້ ມັນເປັນ ບໍ່ມີຫັ້ນ ມັນມີແຕ່ອັນໜຶ່ງນະ ບ່ອນໜຶ່ງນະ ດຽວນີ້ສ່ຳນີ້ນະ ຕຶກມັນຂາວ ຂ້ອຍບໍ່ເອົາ. ນັ້ນແຫຼະ ເອົາແຕ່ໂຕນີ້ເອົາ. ເອົາແຕ່ໂຕແດງ ໄປແລ້ວ ນີ້ຜ້າບັດ ຜ້າບັດເຮັດຊະໃດ ດຽວເປ ເຈັດເດັກນ້ອຍເປມືນຳເອົາ. ເດັກນ້ອຍເປເອົາ. ໂອ້ ສະບາຍດີ ເບິ່ງ ເຮົາມາຄົບແລ້ວຊິຈ່າຍເງິນ ຈ່າຍເງິນເລີຍເນາະ. ແລ້ວແຕ່ເຮົາຍັງຊິໄດ້ໄປເຮັດອັນຫາກິນກ່ອນ. ດຽວໆກໍມາຮອດພີ່ນ້ອງເອີຍ ກວ່າຈະຮອດຈອມພູ ໂອ້ ບໍ່ໄຫວ ບໍ່ໄຫວ. ຊິໄດ້ພາເມຍໄປເຮັດຄລິບອັນນອນປ່າກ່ອນບັດນີ້. ໄປບໍ່ລູກ? ເອົ້າ ເຮົາກໍໄປຫາກິນໄປ ແລ້ວກໍບໍ່ໄດ້ ເບິ່ງເງິນນີ້ເອົາມາເບິ່ງ ຖ້າຫົວໜ້າບຸນໄທມາກ່ອນເນາະ ລາວຊິຈ່າຍເງິນໃຫ້. ລົມລາວຫັ້ນແຫຼະ ເພາະວ່າແຖວຄິດວ່າປະມານ 20 ເປົາ ແລ້ວໄດ້ລົດສິ່ງໜຶ່ງຈະໃຫ້ 3 ລ້ານເນາະ ແລ້ວດຽວນີ້ໄດ້ແຕ່ເຈັດເປົາ ພີ່ນ້ອງເອີຍ ບໍ່ຮອດ ກໍບໍ່ຮອດ 10 ກໍອາດຈະລ້ານປາຍ ໃຫ້ເຄິ່ງໜຶ່ງຊະເນາະ ລ້ານຫ້າຊະເນາະ. ອ້າຍຄູນແບບວ່າມັນຫາມາ ມາມື້ຄືນນີ້ກໍສົມປະມານໃຫ້ມັນແສນໜຶ່ງເອົາເດີ. ເພາະມັນບໍ່ໄດ້ເຮັດຫຍັງເດ້ເນາະ. ແມ່ນ ມັນບໍ່ເຮັດຫຍັງເດີ. ແລ້ວພໍ່ຄິງແມ່ມິດກໍເປມານຳກັນແຫຼະ. ແມ່ມິດເປ ບໍ່ເປແຕ່ອັນນັ້ນ ແມ່ເຖົ້າ ແມ່ເຖົ້າມັນຫຍັງເກາະ. ແນ່ ບັດນີ້ຮູ້ແລ້ວ ຢາກໄດ້ນະ ພາກັນໄປເປເອົາໄມ້ຫັກດຽວຫັ້ນບັດນີ້ນະ. ໄມ້ຫັກດຽວແທ້ ໂອ້ແຫຼະ ເພຍ ເປແລ້ວບໍ່ຫາຝັກກໍໄດ້ ຫຼືວ່າຝັກວະ? ຝັກເນາະ ມັນຈຶ່ງເປງ່າຍເດ້ເນາະ. ຝັກແລ້ວເຮົາ ເຮົາເຂົາເຈົ້າເປົ່າ ເປົ່າລະເທົ່າໃດ? ເປົ່າລະ 200,000 ຊະເນາະ. ທີ່ຈິງເຮັດອັນນີ້ເອົາອ້າຍ ເອົາເປົ່າອັນນັ້ນນີ້ໄປເນາະ ແລ້ວເຮົາບັ້ນໃຫ້ມັນພໍດີ ສະເປົ່າຫັ້ນ ໃຫ້ເຂົາເປມາຮີດີກວ່າ. ບໍ່ ຄັນເຮົາຟັກ ອັນ ຟັກນີ້ ປະໄວ້ມັນອືດກັນຫຼາຍ ແລ້ວຢ້ານມັນເນົ່ານະ. ບໍ່ ຕັກແລ້ວ ພຸ້ນຕັກສຳບາຍໄວ້ ມັນສະບໍ່ມີຜ້າບັດ. ບໍ່ ມີແຕ່ວ່າເອົາຜ້າບັດນີ້ໄປ ເຮົາເອົາຜ້າບັດ ເນາະ. ຄັນວ່າໃສ່ອັນນັ້ນມັນສຳໜັກເນາະ ຄັນວ່າສະດິບມັນນະເນາະ. ຖາມຫົວໜ້າຫັ້ນແຫຼະ. ນານ ມື້ນີ້ບໍ່ເຮັດເລີຍ ເມື່ອວານເຮັດນັ້ນ ນັ່ງເຈັບຫັ້ນ ເດີ ມີແຕ່ເອົາຜ້າບັດຕົວເທິງຫັ້ນເດີ ຕົວເທິງອັນນີ້ເອົາເມືອໄປຕາກ. ນີ້ ຕົວນີ້ຜ້າບັດນ້ອຍ. ແລ້ວຢູ່ເທິງນີ້ ນີ້ ເອົາມາໝົດລະ. ໂອ້ ບັດນັ້ນຈຶ່ງເປໄປ ໄປຝາກ ໃຫ້ເຂົາເຈົ້າເປມາເລີຍ ມາສົ່ງຮອດບ້ານເລີຍ ເຮົາເປົ່າລະ 200,000. ດີກວ່າຊີ້ນໝູກໍ ຫຼືວ່າແມ່ນລະເນາະ ເປົ່າລະ 200,000 ກໍໄດ້ແລ້ວເນາະ ເປົ່າລະ 200,000 ດີກວ່າຊື້ຊີ້ນໝູ ຊີ້ນໝູໄປຂາຍບັກອັນນັ້ນ ລະກໍເບິ່ງໄປຊອກບັກຫຍ້າກັນຫຍັງອັນນັ້ນ. ອັນນີ້ໄປກົ້ນລະຟັກ ຫຼືວ່າເອົາແຕ່ວ່າເບິ່ງ ຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ເບິ່ງຖ້າອັນພໍ່ເຖົ້າ ອັນຫົວໜ້າເຜົ່າມາກ່ອນເນາະ. ອ້າຍວັດບໍ່ໄດ້ມາ ອ້າຍວັດນີ້. ໂອເຄ ພີ່ນ້ອງເອີຍ ບ່າວວາດມາຮອດແລ້ວ. ປາໂທ້ເນາະ ພີ່ນ້ອງເອີຍ ນີ້ ໂອ້ ຊ່າງຫາເງິນຫາຄຳໃສ່ກັນ ອັນນີ້ປັບໝາກສິບເລີຍເນາະນີ້ນະ. ພຸ້ນ ປາໂທ້ ພີ່ນ້ອງເອີຍ ຄົບກັນແລ້ວບໍ່ຄົນເຮົານະ? ຄົບແລ້ວ ຄົບແລ້ວເນາະ. ຄົບກໍຊິເວົ້າເລື່ອງເອົາເງິນເອົາຄຳໃຫ້ກັນ ແລ້ວກໍຈະຍ້າຍ ນີ້ ໂດຍ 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 ນັ່ງເລີຍລູກ ມາເດີ ມານັ່ງເປົ່າພໍ່ເປົ່າມັນເດີ ແລ້ວຊິເອົາເງິນໃຫ້ກໍ ມາ ມານັ່ງເປົ່າພໍ່ເປົ່າມັນເລີຍ. ນະ ພີ່ນ້ອງເອີຍ ລູກກັບຟັກ ໂດຍ ລູກກັບຟັກຄືກັນເດີ ຊິຈ່າຍເງິນໃຫ້ເນາະ. ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ພີ່ນ້ອງເອີຍ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.